ຳຂອງຄາລະວາດສີ່ຢ່າງ, ໜຶ່ງ ສັດຈະ ຊື່ສັດຕໍ່ກັນ, ສອງ ທຳມະ ຮູ້ຈັກຄວາມຈິດຂອງຕົນ, ສາມ ຂັນຕິ ຄວາມອົດທົນ, ສີ່ ຈາຄະ ສະຫຼະແບ່ງປັນສິ່ງຂອງຂອງຕົນແກ່ຄົນຄວນໃຫ້. ຄາລະວາດທຳ ຄືທຳຂອງຜູ້ຄອງເຮືອນ. ໜຶ່ງ ສັດຈະ ຄືຄວາມຊື່ສັດຕໍ່ກັນ, ບໍ່ວ່າຈະປະພຶດອັນໃດ ກໍປະພຶດດ້ວຍຄວາມເອົາໃຈໃສ່ ດ້ວຍນ້ຳໃຈຈິງ, ຄວາມຊື່ສັດຕໍ່ເພື່ອນມິດສະຫາຍ ແລະ ຄວາມຈົງຮັກພັກດີຕໍ່ເຈົ້ານາຍຂອງຕົນ, ຄວາມຮູ້ຈັກກະຕັນຍູກະຕະເວທີຕໍ່ຜູ້ມີບຸນຄຸນ ກໍໄດ້ຈັດເຂົ້າໃນຄວາມຊື່ສັດຕໍ່ກັນນີ້ດ້ວຍ. ສອງ ທຳມະ ຮູ້ຈັກຄວາມຈິດຂອງຕົນ ກໍຄືການຄວາມຈິດໃຈຂອງຕົນ ບໍ່ໃຫ້ມີຄວາມຮ້ອນຮົນໃນສິ່ງໃດສິ່ງໜຶ່ງທີ່ເກີດຂຶ້ນ ໄດ້ແກ່ຄວາມບັງຄັບໃຈ. ໃນເມື່ອກິເລດເກີດຂຶ້ນມາຄອບງຳຈິດໃຈ ກໍບໍ່ໃຫ້ຮ້ອນຮົນ ຫຼື ເຮັດອັນໃດດ້ວຍອຳນາດໂທສະ. ອຸບາຍເຄື່ອງຂົ່ມໃຈນັ້ນ ສຳເລັດດ້ວຍຄຸນທຳ ຄື ສະຕິສຳປະຊັນຍະ. ສາມ ຂັນຕິ ຄືຄວາມອົດກັ້ນນັ້ນ ໄດ້ແກ່ຄວາມບັງຄັບຈິດໃຈໃຫ້ຢຸດໄວ້ ບໍ່ໃຫ້ຮ້ອນຮົນກະວົນກະວາຍເກີນໄປ, ເປັນຄຸນທຳສຳເລັດຂອງຄົນຜູ້ຢູ່ໃນໝູ່ຄະນະ. ອັນຄວາມອົດທົນນັ້ນ ເປັນອຸບາຍຕັດຕົ້ນເຫດແຫ່ງຄວາມໃຈຮ້າຍໃຫ້ສະຫງົບລົງໄດ້ ແລະ ທັງເປັນປັດໄຈໃຫ້ຮັກສາຕົນ ແລະ ຜູ້ອື່ນໃຫ້ຢູ່ໃນຄວາມສະຫງົບ. ສີ່ ຈາຄະ ໄດ້ແກ່ການແບ່ງປັນສິ່ງຂອງຂອງຕົນໃຫ້ແກ່ຄົນທີ່ຄວນແບ່ງປັນ, ເປັນກິດສຳຄັນຂອງຄົນຜູ້ຢູ່ເປັນໝູ່ເປັນພວກ, ນັບແຕ່ໃນຕະກູນໜຶ່ງຂຶ້ນໄປ, ເຊັ່ນ ສາມີກັບພັນລະຍາ, ມານດາບິດາ ແລະ ຍາດພີ່ນ້ອງກັບໝູ່ເພື່ອນ ຈຳຕ້ອງໄດ້ອຸດໜູນຈຸນເຈືອກັນ ດ້ວຍການແບ່ງປັນເຂົ້າຂອງແກ່ກັນແລະກັນ, ນັບວ່າໄດ້ສົ່ງຂໍ້ຍຶດໜ່ວງນ້ຳໃຈຂອງກັນໄວ້ໄດ້. ແລະ ອີກປະການໜຶ່ງ, ຜູ້ບຳເພັງໃນຄາລະວາດທຳສີ່ປະການບໍລິບູນແລ້ວ, ເປັນອັນໄດ້ຊື່ວ່າ ອັດປະຕູອະບາຍະມຸກສີ່, ອະບາຍະມຸກຫົກໄດ້ດ້ວຍ, ເພາະວ່າທຳມະ ແລະ ຂັນຕິໃນຄາລະວາດສັດທຳນັ້ນ ເປັນທຳຄອຍປາບໃຈ ແລະ ສະກົດໃຈໃຫ້ຮູ້ອົດທົນຕໍ່ກິເລດ ອັນເປັນເຫດຈະນຳພາໃຫ້ໄປປະພຶດບໍ່ດີບໍ່ງາມ.